EP ທີ 21 ຂອງງົບ 100 ຫຼຽນ ເກັບກຳໄລມື້ລະ 5 ຫຼຽນ. ເອີ້ນວ່າຫ່າງຫາຍໄປເປັນເວລາ 2 ມື້ເນາະ ທີ່ບໍ່ໄດ້ມາອັດຄລິບມາເທຣດແນວນີ້ໃຫ້ເບິ່ງ. ກໍຄືເຂົ້າມາໃນຕະຫຼາດມັນຈະບໍ່ຖືກຊ່ວງທີ່ແບບໂອເຄໄປເລີຍເນາະທຸກຄົນເນາະ. ຊູຊີເລີຍບໍ່ໄດ້ເທຣດໄປ 2 ມື້ເນາະ ແລ້ວກໍບໍ່ຄ່ອຍມີເວລາອີກເນາະ. ດຽວມື້ນີ້ເຮົາຈະມາເຈາະເບິ່ງເນາະວ່າຈະມີກຣາຟໂຕເລີ ຈະມີຫຼຽນໂຕເລີທີ່ວ່າໂອເຄ ຕົງຕາມເງື່ອນໄຂ ຕົງຕາມເທັກນິກຂອງເຮົາເດີ. ກໍຄືເຮົາອາໄສເຂົ້າມາຮອບໜຶ່ງຕໍ່ອໍເດີໜຶ່ງຄືເກົ່າເນາະທຸກຄົນເນາະ. ແລ້ວເທຣດແບບຄູນເງິນ ກໍຄືອາໄສແບບຫັກລ້າງເອົາເນາະ. ໂອກາດຊູຊີມີຢູ່ທີ່ຫົກໄມ້ເດີ ໃນງົບ 100 ຫຼຽນ. ຄັນບໍ່ພາດຫົກໄມ້ເນາະ ກໍບໍ່ລ້າງທຶນເນາະທຸກຄົນເນາະ ກໍຄືບໍ່ລ້າງພອດ ບໍ່ເສຍຕົ້ນທຶນໄປ ແລ້ວກໍຍັງມີກຳໄລຢູ່ເນາະ. ກໍລອງມາເບິ່ງວ່າຈະເປັນແນວໃດ. ເຊິ່ງວ່າມື້ນີ້ເປັນຕະຫຼາດມື້ວັນອາທິດເນາະ. ເວລາທີ່ເຂົ້າມາປຸບນີ້ ເຮົາຕ້ອງປັບເງິນເປັນ 1 ຫຼຽນສາກ່ອນເດີ ເພື່ອວ່າຊິຄູນເງິນເດ້ເນາະ. ມີ 100 ຫຼຽນ 1000 ຫຼຽນກໍຢ່າເນາະ ມີໝື່ນຫຼຽນກໍຢ່າ ຄັນຊິເທຣດສະໄຕແບບຊູຊີ ເດີນເງິນແບບຊູຊີ ຕ້ອງອອກໄມ້ແລກຕ້ອງ 1 ຫຼຽນເດີທຸກຄົນເດີ. ກໍຄືເຮົາອອກໄມ້ແລກ 1 ຫຼຽນ ແລ້ວແມ່ນເຮົາມີໂອກາດຄູນເງິນຫຼາຍໄມ້ຂຶ້ນເນາະທຸກຄົນເນາະ. ດຽວເຮົາຈະມາເບິ່ງກຣາຟສາກ່ອນເນາະ. ເວລາທີ່ປັບເງິນປຸບ ຈະມາເບິ່ງສະກຸນຫຼຽນສາກ່ອນວ່າມີຫຼຽນໂຕເລີທີ່ພໍຊິເທຣດໄດ້ບໍ່. ທຸກຄົນສັງເກດເບິ່ງເດີ ໂຊລານາ ໂຊລານານີ້ກໍຄ່ອນຂ້າງທິ່ມໄສ້ຍາວເນາະທຸກຄົນເນາະ. ທຸກຄົນສັງເກດເບິ່ງເດີ ທິ່ມໄສ້ຍາວແລ້ວເປັນເນື້ອທຽນນ້ອຍ ກຽມຈະເປັນແພັດເທີນແທ່ງທຽນເລີຍ ທີ່ແບບຄ່ອນຂ້າງແບບສະວິງຜັນຜວນແຮງເນາະທຸກຄົນເນາະ. ໃນມື້ນີ້ຄ່ອນຂ້າງຕະຫຼາດຜັນຜວນແຮງ. ມາເບິ່ງ XRP ເບິ່ງ ຄັນວ່າມີຫຼຽນທີ່ວ່າສາມາດເທຣດໄດ້ ເຮົາກໍຈະເທຣດເນາະທຸກຄົນເນາະ. ຄັນບໍ່ມີຫຼຽນເລີຍທີ່ເທຣດໄດ້ ເຮົາກໍບໍ່ເທຣດເລີຍເດີ. ກໍຄືການເທຣດນີ້ ເຮົາບໍ່ຈຳເປັນຕ້ອງວ່າເຂົ້າມາແລ້ວຕ້ອງເທຣດ ຕ້ອງອອກອໍເດີ. ຄັນວ່າບໍ່ຕົງຕາມເທັກນິກ ບໍ່ຕົງຕາມເງື່ອນໄຂ ບໍ່ຖະໜັດ ກໍບໍ່ຕ້ອງເທຣດເລີຍເນາະ. ດຽວເຮົາຈະໄປເບິ່ງໂຕອື່ນອີກເນາະ BNB BNB ກໍເປັນແທ່ງນ້ອຍເນາະທຸກຄົນເນາະ. ທຸກຄົນສັງເກດເບິ່ງເປັນແທ່ງນ້ອຍ ມາເປັນແທ່ງເຍີ ແທ່ງຍາວຕອນນີ້ເນາະທຸກຄົນເນາະ. ແທ່ງເຍີກໍຄືແທ່ງໃຫຍ່ຫັ້ນແຫຼະທຸກຄົນເດີ. ສັບຊຽງຂວາງ ສັບບ້ານຂ້ອຍເອີ້ນວ່າແທ່ງເຍີເນາະ ກໍຄືຮຽນສັບຊຽງຂວາງມື້ລະຄຳ ເຍີແປວ່າໃຫຍ່ເນາະທຸກຄົນເນາະ. ໂອເຄ ດຽວເຮົາຈະມາເບິ່ງໂຕນີ້ກ່ອນເນາະທຸກຄົນເນາະ. ຈະມາເບິ່ງ XRP ກ່ອນ ກໍຄື XRP ນີ້ຄ່ອນຂ້າງໂອເຄກວ່າໝູ່ເນາະ ກໍຄືຕົງຕາມເງື່ອນໄຂຂອງເຮົາເດີ. ເຮົາໃຊ້ເທັກນິກຕາມແທ່ງທຽນ ເງື່ອນໄຂຂອງເຮົາກໍຄືມັນຕ້ອງເປັນສາມແທ່ງເນາະ ທີ່ເປັນສີດຽວ ລຽງດຽວ ສາມແທ່ງຂຶ້ນໄປເນາະ. ກໍຄືສັງເກດເບິ່ງຕະຫຼາດຊ່ວງນີ້ຄ່ອນຂ້າງແບບວ່າເປັນຫຼາຍແທ່ງລຽງຢູ່ເນາະທຸກຄົນເນາະ. ກໍສາມາດຕາມໄດ້ເນາະ ສາມາດຕາມໄດ້ຈັງຫວະແນວນີ້ ກໍບໍ່ເປັນເລີຍເນາະ. ຄັນວ່າພາດນີ້ເຮົາກໍຄູນເງິນຂຶ້ນໄປເພື່ອແກ້ມືເອົາເນາະ. ແຕ່ທາງທີ່ດີນະ ຊູຊີບໍ່ແນະນຳໃຫ້ເທຣດໃນຊ່ວງຕະຫຼາດແບບນີ້ເນາະ. ໃນຊ່ວງວັນເສົາວັນອາທິດນີ້ມັນຄ່ອນຂ້າງຜັນຜວນແຮງທຸກຄົນ ບໍ່ມີຫຼຽນທີ່ວ່າຄ່ອນຂ້າງໂອເຄເນາະ. ທຸກຄົນສັງເກດເບິ່ງເດີ ນ້ອຍເນາະ ທີ່ເຈີຫຼຽນແບບຄ່ອນຂ້າງແບບງາມໆເນາະ ຫຼືວ່າມັນບໍ່ສະວິງແຮງ ມັນຍັງມີນ້ອຍໃນຊ່ວງແບບນີ້. ດຽວຊູຊີຈະມາມາກແນວຮັບແນວຕ້ານສາກ່ອນເນາະ ມາກໃຫ້ທຸກຄົນໄດ້ເຫັນ. ກໍຄືຕອນນີ້ຍັງສ່ຽງໆຢູ່ເນາະ ນີ້ມີການເທລົງມາໄປຕາມແນວຕ້ານເນາະ ທີ່ຊູຊີມາກໄວ້ນີ້ ຄືຕາມລົງມາແລ້ວເທລົງມາ. ຄັນວ່າວິເຄາະເອງນີ້ໂຄດຢາກຊື້ເລີຍເນາະ ແຕ່ເຮົາຕາມເທັກນິກເຮົາຕ້ອງຂາຍເດີທຸກຄົນເດີ. ກໍຄືຕາມແທ່ງທຽນນີ້ ເປັນແທ່ງແດງເຮົາກົດຂາຍເນາະ ເປັນແທ່ງຂຽວເຮົາກົດຊື້. ຄັນວິເຄາະເອງນີ້ຢາກກົດຊື້ເນາະ ມີແນວໂນ້ມຢາກກົດຊື້ຫຼາຍກວ່າ ເພາະວ່າມັນລົງຍາວເກີນນີ້ທຸກຄົນ ມັນລົງຍາວເກີນໄປເນາະ ມັນລົງຍາວເກີນໄປແລ້ວອາດຈະເຮັດໃຫ້ແຮງມັນໝົດເດີທຸກຄົນເດີ. ແຕ່ທຸກຢ່າງນະ ມັນສາມາດເກີດຂຶ້ນໄດ້ເນາະ ໃນວົງການການເທຣດເດີທຸກຄົນເດີ. ມັນບໍ່ມີອະໄລກາຣັນຕີວ່າ ສົມມຸດວ່າຊູຊີເຄີຍເຈີແນວນີ້ເນາະ ແລ້ວມັນຂຶ້ນໄປປິດຂຽວໄດ້ ກໍບໍ່ໝາຍຄວາມວ່າຊູຊີເຈີເທື່ອນີ້ມັນຊິຂຶ້ນໄປປິດຂຽວໄດ້ອີກ ກໍບໍ່ໝາຍຄວາມວ່າແນວນັ້ນເນາະທຸກຄົນເນາະ. ອັນນີ້ມັນກໍວ່າເລື່ອງຊ່ວງອາລົມຂອງຕະຫຼາດພ້ອມ. ເອົາ ອໍເດີນີ້ເຮົາກໍພາດໄປອີກທຸກຄົນ ເອີ້ນວ່າເປັນໄປຕາມທີ່ຊູຊີວິເຄາະເນາະ. ແຕ່ວ່າເຮົາໃຊ້ເທັກນິກ ເຮົາກໍຕ້ອງໄປໃຫ້ມັນສຸດທຸກຄົນ ຕ້ອງໄປໃຫ້ມັນສຸດເດີ. ອິນເຕີເນັດຢາກຄ້າງໜ້ອຍໜຶ່ງເນາະ ເມື່ອກີ້ເຮົາພາດໄປ ເຮົາກໍຄູນເງິນໄປເປັນ 5 ຫຼຽນເນາະ. ວ່າເຮົາຈະມາຫັກລ້າງກັນ ມາເບິ່ງວ່າຊິໄດ້ຫຼືບໍ່ ຊິໄປວິນອໍເດີເລີຍ ຊິແກ້ມືໄດ້ບໍ່ ກໍມາລຸ້ນເບິ່ງເນາະ. ຄັນວ່າເປັນແດງນີ້ເຮົາກົດຕາມຂາຍເລີຍເນາະ. ໂອເຄ ເປັນແດງກົດຕາມຂາຍເນາະ ແລ້ວກໍປັບເງິນໄວ້ເພື່ອເລີຍ ໄປ 5 ຫຼຽນ ເຮົາກໍຈະໄປ 12 ຫຼຽນເນາະ. ຄັນພາດນະ 12 ເຮົາກໍຈະໄປ 25 ຫຼຽນທຸກຄົນເດີ. ດຽວເຮົາຈະມາຄູນເງິນລັກສະນະແບບນີ້ເນາະທຸກຄົນເນາະ ມາຫັກລ້າງໃນງົບ 100 ຫຼຽນເນາະ. ເຮົາມີໂອກາດຢູ່ທີ່ຫົກໄມ້ ເຊິ່ງວ່າຊູຊີໄດ້ອອກໄປອໍເດີທີສາມແລ້ວເນາະ ກໍຄືໄມ້ 5 ຫຼຽນນັ້ນເອງ. ກໍມາເບິ່ງເນາະວ່າອໍເດີນີ້ຊິເປັນແນວໃດ ຊິປິດແດງໃຫ້ເຮົາໄດ້ຫຼືບໍ່ ກໍສ່ຽງໆຢູ່ເນາະ. ອຶບ ໂອ້ ເປັນແທ່ງສະເໝີສຳລັບຄົນ. ຊ່ວງຕະຫຼາດມັນມີໂຄດສ່ຽງເລີຍເນາະທຸກຄົນເນາະ ໂຄດສ່ຽງເລີຍ. ເຮົາຈະມາສັງເກດເບິ່ງຫຼຽນໂຕອື່ນເບິ່ງເນາະ ຊິເປັນແນວໃດ. ທຸກຄົນສັງເກດເບິ່ງເດີວ່າ ເຖິງແມ້ວ່າມັນຊິເປັນສອງແທ່ງຄູ່ເນາະ ແຕ່ກໍມັນກໍບໍ່ໝາຍຄວາມວ່າມັນຊິອອກແທ່ງແບບວ່າຄູ່ແທ້. ກໍຄືຢ່າລືມວ່າແທ່ງໜຶ່ງເນາະ ເຮົາບໍ່ສາມາດທີ່ອອກອໍເດີໄດ້. ມັນເປັນແທ່ງທີ່ວ່າລໍຖ້າຮັບຜົນເນາະທຸກຄົນເນາະ. ເຮົາກໍຕ້ອງໄດ້ເບິ່ງດີໆອັນນີ້ນະ. ໂອເຄ ແທ່ງນີ້ເປັນແທ່ງແດງອີກຄັ້ງ ເຮົາກໍກົດຕາມຂາຍອີກຄັ້ງເນາະ ແລ້ວກໍປັບເງິນໄວ້ເພື່ອສິ່ງທີ່ພາດ ເພາະວ່າຊ່ວງນີ້ມາຄຸມກັບຖານແນວຮັບເນາະ ກໍຄືເສັ້ນສີຂຽວໂຕທີ່ຊູຊີມາກນີ້ ມັນກໍມີໂອກາດທີ່ຈະຂຶ້ນປິດຂຽວຢູ່ເນາະ ສ່ຽງຢູ່. ມາລຸ້ນເບິ່ງເນາະວ່າມັນຊິລົງລາກລົງໄປປິດແດງໃຫ້ເຮົາໄດ້ບໍ່ ເພາະວ່າເຮົາຕາມແທ່ງທຽນໄປເດ້ ໃຊ້ເທັກນິກຕາມແທ່ງທຽນເນາະ ກໍຄືກົດຂາຍໄປ. ຂ້ອນຂ້າງຢູ່ຈຸດສຸ່ມສ່ຽງນະທຸກຄົນເນາະ ແນວນີ້ເນາະ ຄັນບໍ່ສະເໝີກະເສຍແນວນີ້ນະເນາະ. ມາລຸ້ນເບິ່ງວ່າຈະເປັນແນວໃດ ດີດໄດ້ບໍ່? ໂອ້ ດີດຂຶ້ນຊ້ຳ ພາດໄປແລ້ວທຸກຄົນ ພາດໄປສາມໄມ້ເນາະ. ເອົາ ຍັງມີໂອກາດອີກສາມໄມ້ເດີ ມາລຸ້ນເບິ່ງວ່າຊິເປັນແນວໃດ ອີກສາມໄມ້ນີ້ມັນຊິສາມາດກູ້ຄືນມາໄດ້ຫຼືບໍ່. ຂໍແຕ່ອໍເດີດຽວເທົ່ານັ້ນເນາະທຸກຄົນເນາະ ຖ້າຫາກຊູຊີໄປວິນອໍເດີເລີອໍເດີໜຶ່ງນີ້ ແນ່ນອນ ຊູຊີໄດ້ກຳໄລມາແນ່ນອນເນາະ ກໍຄືຫັກລ້າງຕົ້ນທຶນຕົວທີ່ຊູຊີເສຍ ແລ້ວກໍສ້າງກຳໄລກັບມາແນ່ນອນເນາະ. ມາລຸ້ນເບິ່ງ ຄັນວ່າມັນບໍ່ດີດແຮງ ເຮົາກໍຊິອອກອໍເດີເນາະ. ມາເບິ່ງ ຄັນວ່າເປັນແທ່ງທຽນເຕັມໜ້ອຍໜຶ່ງເນາະ ເຮົາຈະອອກອໍເດີກັນ. ໂອເຄ ຕາມຊື້ໄປເລີຍເນາະ ເພາະວ່າມັນຍັງເປັນແທ່ງຂຽວຍາວໆຢູ່ເນາະ ຕາມຊື້ກັນໄປ. ຕາມທີ່ຊູຊີເບິ່ງເນາະ ມັນຈະມາເຮັດກອບເນາະທຸກຄົນ ຈະມາແລ່ນຢູ່ລາຄານີ້ເນາະ ກໍຄືຢູ່ລະຫວ່າງກາງລາຄາທີ່ຊູຊີມາກໄວ້ນີ້ເນາະ ກໍຄືແນວຕ້ານຕົວນີ້ ຫຼືວ່າລາຄາທີ່ສູງສຸດຂອງມັນເນາະ ແລະ ແນວຮັບລາຄາທີ່ຕ່ຳສຸດຂອງມັນໃນຊ່ວງນີ້ເດີທຸກຄົນນະ. ກໍຄືມັນຈະເປັນໄຊເວຢູ່ລະຫວ່າງກອບນີ້ ລົງມາຕ່ຳຕົວນີ້ ມັນບໍ່ທະລຸລົງໄປ ມັນກໍກົດຂຶ້ນມາຫາແນວຕ້ານທາງເທິງເນາະ. ອັນນີ້ຄືສິ່ງທີ່ຊູຊີວິເຄາະເນາະ ຫຼືວ່າປະສົບການທີ່ຊູຊີເຄີຍພົບເຄີຍເຈີມາເດີ. ຖ້າຫາກວ່າມັນຂຶ້ນໄປຕ່ຳຕົວນີ້ ແລ້ວມັນບໍ່ສາມາດທີ່ວ່າຈະທະລຸຂຶ້ນໄປໄດ້ ມັນກໍມີແນວໂນ້ມທີ່ຈະກົດໂຕລົງມາ ມາຫາແນວຮັບເນາະ. ແນ່ນອນ ກາບຊ່ວງໄຊເວມັນຈະເປັນຂຽວແດງ ຂຽວແດງກໍຄືຢູ່ກອບລາຄາເລີໜຶ່ງເນາະ ແລ່ນຂຶ້ນໄປຕ່ຳແລ້ວກໍລົງມາ ລົງມາຕ່ຳແລ້ວກໍແລ່ນຂຶ້ນໄປເນາະ ມັນຈະເປັນແນວນັ້ນໃນຊ່ວງໄຊເວ. ໂອເຄ ແລ້ວອໍເດີນີ້ຊູຊີກໍວິນມາເນາະ ແລ້ວວິນມາປຸບນີ້ກໍຢຸດເລີຍເນາະ ເຮົາຈະຢຸດການເທຣດເລີຍໃນຮອບນີ້ ກໍຄ່ອນຂ້າງສ່ຽງຢູ່ເນາະ ໄປໄດ້ອໍເດີທີສີ່ທຸກຄົນ. ກໍແນວນີ້ແຫຼະທຸກຄົນ ທີ່ຊູຊີເວົ້າເນາະ ວ່າເຮົາມີໂອກາດຫຼາຍເທົ່າໃດແຮ່ງດີ ກໍຄືຖ້າຫາກວ່າເຮົາພາດນະທຸກຄົນ ພາດຕາມງົບຂອງເຮົາເນາະ ແນວຊູຊີ 100 ຫຼຽນ ຊູຊີພາດຮອດຫົກໄມ້ແລ້ວແມ່ນຈັ່ງລ້າງພອດເນາະ ຈັ່ງເສຍ. ຄັນບໍ່ພາດຫົກໄມ້ຕິດຕໍ່ດຽວນີ້ແລ້ວກໍບໍ່ເສຍ ຄືດັ່ງທີ່ທຸກຄົນເຫັນເນາະ ຊູຊີພາດໄປຢູ່ທີ່ສາມໄມ້ເນາະ ໄປໄດ້ໄມ້ທີສີ່ກໍກອບກູ້ຄືນມາເລີຍເນາະ ຕົວທີ່ຊູຊີເສຍ ແລ້ວກໍສ້າງກຳໄລກັບມາ 3 ຫຼຽນ ກໍຄືເກືອບໄດ້ຕາມເປົ້າເນາະ ເປົ້າກຳໄລຢູ່ທີ່ 5 ຫຼຽນ. ດຽວເຮົາຈະພັກຊ່ວງເວລາໄປເດີທຸກຄົນເດີ ພັກຊ່ວງເວລາໄປເນາະ ບໍ່ວ່າຈະເປັນ 1 ຊົ່ວໂມງ ຫຼືວ່າອາດຈະເປັນຮອບແລງໆເນາະ ຕອນແລງຕອນຄ່ຳພຸ້ນແຫຼະ ຊູຊີຈັ່ງຊິຖ່າຍເທຣດ ແຕ່ວ່າຈະມາລຸ້ນເບິ່ງເນາະວ່າຊິເປັນແນວໃດ EP ຕໍ່ໄປ.